ລື່ນ 2 ປີ. ໂອ້ ເນາະ ເນາະ. ອີ່ຫຼ້າເອົາໄວ້ນີ້ກິນເດີ ບ່າວ. ສາທຸ ສາທຸ. ເອີຍ ສາທຸ ຂອບໃຈລະວ່າ ເພິ່ນເອົາເຄື່ອງໃຫ້ກໍຂອບໃຈ ເວົ້າໃໝ່ດູ. ຂອບໃຈ ນົບງາມໆ. ຂອບໃຈເດີ. ຂອບໃຈກໍປິ່ນໜ້າຫາກ້ອງພຸ້ນລູກ. ແນມມາ. ຂອບໃຈ. ຂອບໃຈເດີ. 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 ເປັນຫຍັງຄືອັນ ມາແຕ່ບ້ານຜົວ ຄືບໍ່ຢູ່ພຸ້ນຊະ? ມັນໄກຄວາມຈະເລີນ. ໄກຄວາມຈະເລີນ. ໂດຍ. ຢູ່ພະລານນະໃດ. ໂດຍ. ຝົນຕົກຟ້າລົງລະອອກມາພະລານບໍ່ໄດ້. ເທື່ອບໍ່ມີເຂົ້າກິນກໍໄປຫາຂໍ ຫາຂໍກໍເພື່ອຈະຍ່າງອອກມາແຕ່ບ້ານກໍຈົນບ່າຍ 1 ບ່າຍ 2 ຈຶ່ງຮອດພະລານ. ເທື່ອກໍຕຳເຂົ້າກິນ ຝົນຕົກເທື່ອກໍເອົາເຂົ້າມາຍ່າງໄຟແລ້ວກໍຕຳກິນ. ມັນໄກຄວາມຈະເລີນນະ ບໍ່ຢາກຢູ່. ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ບັດນີ້ກໍຈັກຢູ່ບ້ານຫຍັງພີ່ນ້ອງເນາະ ບໍ່ຮູ້ຊື່ບ້ານພີ່ນ້ອງເອີຍ ແຕ່ກໍຢູ່ໃນຕົວເມືອງສະຫວັນນະເຂດເຮົານີ້ແຫຼະພີ່ນ້ອງເນາະ. ພໍດີວ່າທາງນ້ອງພາໄຊກໍເຂົ້າມາທາງສະຫວັນມື້ນີ້ເນາະ ກໍທີແລກກໍພາກັນໄປຫາທາງຜູ້ແຫຼະພີ່ນ້ອງເນາະ ພໍ່ຄົນໜຶ່ງທີ່ວ່າເພິ່ນຢູ່ປ່າຢູ່ດົງຫັ້ນແຫຼະພີ່ນ້ອງເອີຍ. ຫຼັງຈາກນັ້ນກໍໄດ້ເດີນທາງເຂົ້າມາຫາທາງຄອບຄົວໜຶ່ງພີ່ນ້ອງເນາະ ທີ່ວ່າທາງອ້າຍລີເພິ່ນຊື້ດິນໃຫ້ຫວ່າງສອງສາມມື້ກ່ອນນີ້ພີ່ນ້ອງເນາະ. ນ້ອງພາໄຊກໍເຫັນແຕ່ໃນຄລິບພີ່ນ້ອງເນາະ ກະມື້ນີ້ກໍໄດ້ມາຮອດເຮືອນຮອດຊານເພິ່ນແລ້ວພີ່ນ້ອງເນາະ. ກໍຍັງບໍ່ຮູ້ຊື່ສຽງລຽງນາມເພິ່ນວ່າເພິ່ນຊື່ແນວໃດພີ່ນ້ອງເນາະ. ເພິ່ນຢູ່ກັບໃຜແດ່ພີ່ນ້ອງເນາະ ເພາະວ່າແນວໃດ ດຽວ ເອົາ ກ່ອນອື່ນພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນກັບນ້ອງພັດໄຊ ຈັກຢູ່ບ້ານຫຍັງ ບ້ານສົມບໍ ຫຼືວ່າບ້ານຫຍັງນີ້ແຫຼະເນາະ. ຄືນ້ອງພັດໄຊເຂົ້າມາບ້ານນີ້ນີ້ຄັ້ງແລກເດ້ພີ່ນ້ອງເນາະ ບໍ່ເຄີຍເຂົ້າມາໝູ່ບ້ານນີ້ຈັກເທື່ອພີ່ນ້ອງເອີຍ. ໄປພີ່ນ້ອງ ດຽວເພື່ອເປັນການຊັກຊ້າເສຍເວລາເນາະ ດຽວຊິພາພີ່ນ້ອງເຂົ້າໄປຫາທາງຄອບຄົວເອື້ອຍເພິ່ນ ເພິ່ນກໍນັ່ງຖ້າຢູ່ເຮືອນເພິ່ນພຸ້ນແຫຼະເນາະ ເຮືອນບໍ່ ຖຽງນາຄືວ່າຫຍັງເນາະ. ຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງເນາະ. ເອົາ ກ່ອນໄປຮັບຊົມຄລິບກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊແດ່ເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ມື້ນີ້ກໍໃສ່ໄມເບົານິວພີ່ນ້ອງເນາະ ສຽງຊັດຢູ່ບໍ່ພີ່ນ້ອງ ຄືວ່າສຽງແຕກຈັ່ງໃດກໍເມັ້ນມາບອກໃຫ້ເດີພີ່ນ້ອງເດີເນາະ. ວ່າຊິຊື້ເອົາແບບເພິ່ນນີ້ແຫຼະ ຄະແນນວ່າສຽງມັນຄັກແດ່ກັບພີ່ນ້ອງເນາະ ລອງໃສ່ລອງເບິ່ງພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ໂອ້ ຝົນກໍຊິມາແລ້ວພີ່ນ້ອງເນາະ. ໄປໆ ດຽວເຂົ້າໄປຫາທາງຄອບຄົວເພິ່ນກ່ອນພີ່ນ້ອງເອີຍ. ກໍຍັງບໍ່ຮູ້ຊື່ສຽງລຽງນາມເພິ່ນດອກພີ່ນ້ອງເນາະ ກະຈັກເພິ່ນຊື່ແນວໃດພີ່ນ້ອງເອີຍ. ຄັ້ງແລກເດ້ນີ້ພີ່ນ້ອງເນາະ ເຂົ້າມາທາງໝູ່ບ້ານນີ້ນີ້ ບໍ່ເຄີຍເຂົ້າມາຈັກເທື່ອພີ່ນ້ອງເອີຍ. ອັນເຮືອນເພິ່ນກັບພີ່ນ້ອງເນາະ. ໂທ້ ຄືຈັ່ງຄືລູກເບິດເລີຍບໍ່ນີ້? ລູກດົກແທ້ອັນນີ້ເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ໂທ້ ສະບາຍດີ. ລູກຈັກຄົນນີ້? ສີ່ຄົນ. ສີ່ຄົນ. ໂອ້ ມີແຕ່ຫົວເພັງຫົວເລີຍນີ້ເນາະ. ກ່ອນອື່ນຂໍອະນຸຍາດຖາມຊື່ທາງເອື້ອຍ ຊື່ແນວໃດ? ຊື່ເທ. ເທ. ໂດຍ. ເທບໍ່ ຄືເທ? ເທ. ເທ. ໂດຍ. ທາງອ້າຍເພິ່ນເດ້ຊະ? ດອນ. ດອນ. ໂດຍ. ບ່າວດອນກັບສາວເທ. ໂດຍ. ຜູ້ໃດຜູ້ກົກນີ້ ລູກນີ້? ນີ້ ຜູ້ເສື້ອແດງນີ້ ຜູ້ຊາຍ. ຜູ້ຕໍ່ມາເດ້ຊະ? ຜູ້ນີ້ຊື່ຫຍັງຜູ້ນີ້? ບອກລະ ຊື່ຫຍັງ? ຊື່ສອນ. ນ້ອງສອນ. ນີ້ເດ້ຊະ? ນ້ຳໃສ. ນ້ຳໃສ. ຜູ້ນັ້ນເດ້? ບອກເພິ່ນໄວ້ລູກ. ສົ້ມໂອ. ສົ້ມໂອ. ຜູ້ນີ້ເດ້? ບຸນຊ່ວຍ. ຮະ? ບຸນຊ່ວຍ. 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 ຮະ? ບຸນຊ່ວຍ. ບຸນຊ່ວຍ. ຄົນສວຍ. ບຸນຊ່ວຍ. ບຸນ ບຸນຊ່ວຍ. ທ້າວບໍ່? ຜູ້ຊາຍ. ທ້າວວັນຊ່ວຍ. ວັນຊ່ວຍ ຄືວັນຊ່ວຍ. ບຸນຊ່ວຍ. ບຸນຊ່ວຍ. ວັນຊ່ວຍ. ບຸນຊ່ວຍ. ເບິ່ງ ເບິ່ງ ລີຕັ້ງໃຫ້ບຸນຊ່ວຍ. ເບິ່ງພີ່ນ້ອງເນາະ ເບິ່ງ. ບຸນຊ່ວຍ. ຊື່ຫຍັງເກາະ? ເບິ່ງເວົ້າໃໝ່ ເດີ ຂໍອະນຸຍາດ ເວົ້າໃໝ່ດູ. ຊ່ວຍ. ບຸນຊ່ວຍ. ຊ່າງຄົນຊ່າງໄປຊື່ບຸນຊ່ວຍ. ບຸນຊ່ວຍເນາະ. ບຸນຊ່ວຍ. ບຸນຊ່ວຍບໍ່? ບຸນຊ່ວຍເນາະ ງ່າຍໆກະ ຈັກປີແລ້ວຜູ້ກົກນີ້? 7 ປີປາຍ. ແລ້ວຜູ້ນີ້ເດ້ຊະ? 4 ປີປາຍ. ຜູ້ທີສາມ? 2 ປີປາຍ. ຜູ້ນີ້ຫາກະເກີດບໍ່ຜູ້ນີ້? ຫາກະໄດ້ເດືອນໜຶ່ງກັບຫົກມື້ນີ້. ເບິ່ງພີ່ນ້ອງເນາະ ຫາກະເກີດຜູ້ນີ້ເນາະ ນ້ອງຫຍັງກໍລືມເລີຍ. ບຸນຊ່ວຍ. ບຸນຊ່ວຍ. ບຸນຊ່ວຍ ເວົ້າງ່າຍໆກະເນາະ ບຸນຊ່ວຍ ພີ່ນ້ອງເອີຍ ພໍດີ ຄືຄວາມໝາຍນີ້ ໄດ້ທີ່ດິນຍ້ອນເພິ່ນບໍ່? ໂດຍ. ເລີຍຕັ້ງຊື່ໃຫ້ວ່າບຸນຊ່ວຍຕິ? ໂດຍ. ໃຫ້ປິ່ນມາທາງພີ້ກໍໄດ້ຊະ ປິ່ນມາທາງພີ້ ບັກຫຼ້າ ນ້ອງສອນໄຊບໍ່? ພາກັນນັ່ງເຫັນນະ. ເປັນໄດ້ທີ່ໄປທີ່ມານີ້ ຄືວ່າໄດ້ມາຢູ່ພີ້ ຄືວ່າຢູ່ນີ້ຢູ່ແລ້ວບໍ່? ບໍ່ ແຕ່ກ່ອນຢູ່ບ້ານພໍ່ເພິ່ນນີ້. ບ້ານພໍ່ເພິ່ນຢູ່ໃສນະ? ຢູ່ພະລານ. ໂອ້ ເມື່ອກ່ອນເຮົາຢູ່ພະລານ. ໂດຍ. ເອົາໄມ້ໜີບໃຫ້ແມ່ເຈົ້າດູເດີ ໜີບໃຫ້ແດ່ ໜີບບີບມັນເດີ ໜີບໃຫ້ຄໍເສື້ອກໍໄດ້ ໂດຍ. ໂອ້ ເມື່ອກ່ອນຫາຢູ່ພະລານ ຢູ່ບ້ານຜົວບໍ່? ໂດຍ. ໂອ້ ມາຢູ່ພີ້ນີ້ໄດ້ຈັກເດືອນຈັກປີແລ້ວ? ຮອດບໍ່ປີ? ຍັງ 5 ເດືອນເຕັມໆ. ມາຢູ່ພີ້ 5 ເດືອນ. ໂດຍ. ຄືດິນທີ່ເຈົ້າມາຢູ່ນີ້ເປັນດິນໃຜຊັ້ນນີ້? ດິນຂອງເຈ້ມີ ເພິ່ນເຮັດດິນຈັດສັນ ເພິ່ນເຮັດຂາຍເປັນລັອກເປັນລັອກ. ອໍ ອັນນີ້ນີ້ເປັນດິນຈັດສັນ. ໂດຍ. ອໍ ແລ້ວບັດນີ້ເພິ່ນນັ້ນໃຫ້ຊຸເຈົ້າມາຢູ່ກ່ອນບໍ່? ຄືວ່າ ເຮົາບໍ່ມີເງິນແຫຼະ ເພິ່ນໃຫ້ມາຢູ່ກ່ອນ. ໂດຍ. ຕາມຫາເງິນໄດ້. ຊຸເຈົ້າເລີຍມາຂໍຢູ່ນຳເພິ່ນກ່ອນ ວ່າງ່າຍກະເນາະ. ໂດຍ. ແຕ່ພໍດີມີຜູ້ໃຫຍ່ທາງໄອລີເພິ່ນນັ້ນ ເຫັນເພິ່ນເມດຕາ ເພິ່ນຊື້ທີ່ໃຫ້ຊຸເຈົ້າເລີຍ. ໂດຍ. ໂອ້ ເພາະວ່າກະພໍຮູ້ຄ່າວໆ ຄືອັນທີ່ນີ້ນີ້ ທາງໄອລີເພິ່ນຊື້ໃຫ້ຮຽບຮ້ອຍເນາະ. ໂດຍ. ລາຄາເທົ່າໃດເອື້ອຍ? 45,000. 45,000. ແລ້ວເພິ່ນລົດໃຫ້ 5,000 ເຫຼືອ 40,000. ອໍ ເຮືອນນີ້ກໍຫາກະປຸກບໍ່? ໂດຍ ຫາກະປຸກ. ໄດ້ຈັກຮອດບໍ່ເດືອນ? ຍັງບໍ່ທັນຮອດ ຫາກະຂຶ້ນຢູ່ໄດ້ສີ່ມື້ນີ້ແຫຼະ. ເຮືອນນີ້ໄດ້. ໂດຍ. ຫາກະເຮັດແລ້ວ. ໂດຍ. ໂອ້ ໃຜເຮັດໃຫ້? ເຮັດເອງສອງຄົນແຫຼະ. ລູກກໍຕົດປາດໆເລີຍ ຂີ້ແລ້ວບໍ່? ຂໍໂທດນຳເປັນຫຍັງເນາະ. ຈັ່ງໄວ້ຕື່ນແລ້ວຈັກຫາເນາະ. ພາກັນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ກິນເຂົ້າກັບໜໍ່ໄມ້ກັບປາທູ. ທາງເອື້ອຍນີ້ອາຍຸຈັກປີແລ້ວຊະ? 30. 30 ປີ. ໂດຍ. ໂອ້ ຜົວເຈົ້າເດ້ຊະ? 32. ໂອ້ ຜົວລື່ນ 2 ປີ. ໂອ້ ເນາະ ເນາະ. ອີ່ຫຼ້າເອົາໄວ້ນີ້ກິນເດີ ບ່າວ ສາທຸ ໂດຍ ເອີຍ ສາທຸ ຂອບໃຈລະວ່າ ເພິ່ນເອົາເຄື່ອງໃຫ້ກໍຂອບໃຈ ເວົ້າໃໝ່ດູ ຂອບໃຈ ນົບງາມໆ ຂອບໃຈເດີ ຂອບໃຈກໍເປັນໜ້າກ້ອງພຸ້ນລູກ ແນມມາ ຂອບໃຈ ຂອບໃຈເດີ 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 ມື້ໜ້າຊື້ມາຝາກອີກ ຄັນເວົ້າມ່ວນນີ້ ຄັນຮູ້ຈັກຄວາມ ສາທຸ ສາທຸວ່າ ບໍ່ແມ່ນອັນທຸຍາ ນີ້ເດີລູກ ນີ້ເດີ ເປັນໜ້າເພິ່ນ ດຽວແລ້ວຈັ່ງກິນເດີ ບ່າວຖ່າຍຄລິບແລ້ວຈັ່ງກິນເດີ ໂດຍ ຮູ້ບໍ່ຊື່ຂ້ອຍ? ບໍ່ຮູ້ ບໍ່ຮູ້ ຂ້ອຍຊື່ພັດໄຊເດີ ໂດຍ ເອີ້ນອ້າຍໄຊກໍໄດ້ເດີ ໂດຍ ນ້ອງນ້ຳໃສບໍ່ ແມ່ນບໍ່? ໂດຍ ເຂົ້າໂຮງຮຽນຢູ່ບໍ່? ມື້ໜ້າຈັ່ງເຂົ້າ ຮະ? ມື້ໜ້າຈັ່ງເຂົ້າ ມື້ໃດມື້ໜ້າ? ມື້ໜ້າຈັ່ງເຂົ້າ ມື້ໜ້າຈັ່ງເຂົ້າ ໂດຍ ເພິ່ນເຂົ້າໂຮງຮຽນແລ້ວບໍ່? ບໍ່ ຍັງບໍ່ໄດ້ເຂົ້າ ຍັງບໍ່ໄດ້ເຂົ້າ ບໍ່ໄດ້ເຂົ້າ ມາພີ້ກໍຍັງບໍ່ໄດ້ເຂົ້າ ບໍ່ມີເງິນຊື້ຊຸດໃຫ້ເພິ່ນລົງຮຽນ ອີ່ຫຼ້າຢາກໄປໂຮງຮຽນຢູ່ບໍ່? ໂດຍ ຢາກໄປຢູ່ ຢາກໄປຢູ່ ໂດຍ ເພິ່ນເຂົ້າກໍເຂົ້າອັນອະນຸບານກ່ອນແຫຼະເນາະ ໂດຍ ອະນຸບານຈັ່ງຂຶ້ນເທື່ອລະຂັ້ນ ພີ່ນ້ອງເອີຍ ເທື່ອລະຫ້ອງ. ຜູ້ອ້າຍເດ້ຊະ? ຍັງບໍ່ໄດ້ເຂົ້າເບິດເລີຍ ຍັງບໍ່ມີໃຜໄດ້ເຂົ້າໂຮງຮຽນ ໂດຍ ໂອ້ ເຈົ້າກໍຢາກເຂົ້າຢູ່ບໍ່ຫຳ? ຢາກເຂົ້າ ໃຫ້ປິ່ນໜ້າມາ ປິ່ນໜ້າ ບໍ່ກົ້ມໜ້າ ໃຫ້ FC ເພິ່ນເບິ່ງນີ້ ບໍ່ໄດ້ເຂົ້າໂຮງຮຽນ 8 ປີບໍ່ ຄືເທົ່າໃດກໍ 7 ປີປາຍ 7 ປີ ໂອ້ ກໍພໍເຂົ້າໄດ້ນີ້ເນາະ ເພາະວ່າໃຫຍ່ເຕີບແລ້ວພີ່ນ້ອງ ເຂົ້າ ປ.1 ເລີຍໄປຈັກ ຄັນເຂົ້າກໍ ວ່າປີໜ້າຊິເອົາລົງ ເພາະວ່າຫາກໍໄດ້ດິນຢູ່ເດ້ ແຕ່ກ່ອນຫັ້ນຍັງບໍ່ມີບ່ອນຢູ່ ຍັງແບບໄປເລື້ອຍໆນະ ບໍ່ມີບ່ອນຢູ່ເປັນຫຼັກເປັນແຫຼ່ງ ເລີຍແບບວ່າຊິເຂົ້າໂຮງຮຽນກະມັນບໍ່ມີບ່ອນປັກຫຼັກເນາະ ປັກຫຼັກປັກຖານຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຟືນໄຟກໍມີໃຊ້ແລ້ວບໍ່ນີ້? ໄຟຫາກໍຕໍ່ມື້ເຊົ້ານີ້. ໂອ້ ເດ້ພີ່ນ້ອງເອີຍ ສາຍໄຟກໍເນາະ ຕໍ່ເອງເລີຍ. ຊ່າງເຂົາຕໍ່ຫັ້ນມື້ເຊົ້ານີ້. ເວົ້າງ່າຍກໍນ້ຳໄຫຼໄຟສະດວກຢູ່ນີ້ເນາະ ເພາະວ່າມັນກໍໃກ້ບ້ານໃກ້ຫຍັງແດ່ເນາະ. ນ້ອງນ້ຳໃສ ນີ້ແຫຼະ. ເຂົ້າໂຮງຮຽນບໍ່ປີໜ້າ? ໂດຍ. ຢາກເຂົ້າຢູ່? ໂດຍ. ຢູ່ແຖວນີ້ກໍມີໝູ່ມີຄົນຮູ້ຈັກຢູ່ບໍ່ ມາຢູ່ແຖວນີ້ກໍ? ມີກໍເຂົາໄປຮັບຕອກຮັບຈ້າງ ບໍ່ຄ່ອຍຊິມີແອ່ນມີລົມກັນດອກ. ໂອ້ ຮັບຈ້າງ. ດິນຢູ່ເຈົ້ານີ້ເທົ່າໃດຄູນເທົ່າໃດ ຮູ້ຢູ່ບໍ່? ລວງສັ້ນຫັ້ນ 20 ລວງຍາວຫັ້ນ 28.8. ໂອ້ ຮອດ 30 ຊ້ຳ. 28.8 ບໍ່ 29 ຊ້ຳເນາະ. ໜ້ອຍໜຶ່ງບໍ່ 20 ຄູນ 28 ເນາະ ເວົ້າງ່າຍກະຄືວ່າ 29 ຊະໄລ ເພາະມັນເວົ້າງ່າຍເລີຍເນາະ 28 20 ຄູນ ລວງສັ້ນນີ້ 20 ລວງຍາວແຫຼະ 28 ລວງກວ້າງ ບໍ່ແມ່ນລວງຍາວ ລວງກວ້າງ. ເຮືອນກໍຄືເຮັດເອົາສ່ຳນີ້ ຄືບໍ່ອັນປູເບິດເລີຍ? ຍັງບໍ່ມີໄມ້ອັນນີ້. ເອົາ ໄມ້ປູຍັງບໍ່ມີ. ບໍ່ມີໄມ້ປູ. ໂດຍ. ເລີຍເຮັດເອົາແຕ່ເຄິ່ງໜຶ່ງກ່ອນ. ໂດຍ ເຮັດພໍໄດ້ຊົນກ່ອນ. ສັງກະສີກໍບໍ່ມີ. ສັງກະສີກໍສັງກະສີຫວ່າງ ຕົວເກົ່າໃສ່ມັນຮົ່ວ. ຝົນຕົກມາມື້ຄືນນີ້ບໍ່ ລືມມື້ຄືນນະ ຝົນຕົກກໍຍັງຮົ່ວ. ຄັນຝົນຕົກນີ້ບໍ່ປຽກເບິດບໍ່? ມັນບໍ່ສາດເຂົ້າເບິດບໍ່? ສາດ ຂ້າງໜ້າຮົ່ມຂັງ ຂ້າງຫຼັງມັນກໍຮົ່ວ. ໂອ້ ໜັກເນາະ ຝົນຕົກໜັກ. ຄັນຝົນຕົກເລີຍນອນບໍ່ໄດ້ເລີຍແລ້ວບໍ່? ບໍ່ໄດ້. ດ້ ນັ່ງເອົາກ່ອນ. ນ້ຳໃນເດ້ ສາມີໃຊ້ແລ້ວບໍ່? ຂໍນຳເພິ່ນ ຂໍຕໍ່ 2 ມື້ 3 ມື້ເພິ່ນມາເທື່ອໜຶ່ງ ເພິ່ນເປີດໃຫ້. ໂດຍ. ອໍ ຂໍຕໍ່ນ້ຳນຳເພິ່ນ. ໂດຍ. ຍັງບໍ່ມີນ້ຳເນາະ. ເວົ້າງ່າຍກໍມາຢູ່ນີ້ ຫາກໍໄດ້ແຕ່ດິນພີ່ນ້ອງເນາະ ຍັງບໍ່ມີນ້ຳໃຊ້. ໂດຍ. ເຂົ້າກິນນີ້ສັງກໍຍັງຢູ່ບໍ່? ມີຢູ່ບໍ່? ຍັງປະມານ 10 ໂລນະເຂົາ. ອໍ ເຂົ້າຍັງ 10 ໂລ. ໂດຍ. ໂອ້ ກໍຍັງບໍ່ຫຼາຍປານໃດເດ້ເນາະ. ໂດຍ. ໄດ້ບໍ່ 5 ມື້ 10 ມື້? ກໍຍັງອົກ ຍັງມີເຂົ້າກິນ ເພາະວ່າເຮັດຫຼັກຫົວໜຶ່ງເພິ່ນໃຫ້ 150,000 ກໍໃຊ້ຈ່າຍໃນຄອບຄົວກໍເບິດແລ້ວ. ເປັນນົວກິນ ເກືອກິນກໍຍັງຊິເບິດເລີຍ. ໂອ້ ໃຊ້ຈ່າຍໃນຄອບຄົວກໍ ວ່າໄງ ຊື້ປາແດກແປ້ງນົວເນາະ. ເຈົ້າເຮັດຫຍັງແຕ່ລະມື້? ຫາເຮັດ ຮັບຈ້າງ ຫາວຽກເຮັດຫຍັງ? ເຂົາເຈົ້າ ເທື່ອເຂົາເຈົ້າເຮັດຫົວກໍເຮັດ. ໂອ້ ເຈົ້າຄົນນີ້ກໍເຮືອນຄົນ ພໍໄດ້ໃຊ້ຈ່າຍໃນຄອບຄົວ. ໂດຍ. ບາງເທື່ອກໍບໍ່ມີເຂົ້າກິນກໍໄດ້ 100,000 200,000 ເຮົາກໍຊື້ເຂົ້າກິນກ່ອນ 100,000. ຫາກິນໄປ. ຄັນວ່າໄຮ່ນາຕາກ້າກໍບໍ່ມີເນາະ. ບໍ່ມີເລີຍ. ຄືວ່າແຖວໃກ້ນີ້ເພິ່ນບໍ່ໄດ້ຈ້າງບໍ່? ຄືບໍ່ໄປຫາຮັບຈ້າງດຳນາ? ເຈົ້າ ເຮົາຄາລູກນ້ອຍເດ້. ເອີ ໄປບໍ່ໄດ້. ຜົວຫາເດ້ຊະ? ຜົວມີແຕ່ເຮັດວຽກຫົວແທ້ນີ້. ຜົວຫຍັງ? ເຄີຍເຮັດຢູ່ບໍ່ນາ? ເຄີຍ. ໂອ້ ເຄີຍ. ຕອນຢູ່ບ້ານຜົວຫາມີໄຮ່ມີນາຢູ່ບໍ່ຊະ? ມີ ກໍບໍ່ຫຼາຍ. ເປັນຫຍັງຄືອັນມາແຕ່ບ້ານຜົວ ຄືບໍ່ຢູ່ພຸ້ນຊະ? ມັນໄກຄວາມຈະເລີນ. ໄກຄວາມຈະເລີນ. ໂດຍ. ຢູ່ພະລານນະໃດ? ໂດຍ. ຝົນຕົກຟ້າລົງລະອອກມາພະລານບໍ່ໄດ້. ເທື່ອບໍ່ມີເຂົ້າກິນກໍໄປຫາຂໍ ຫາຂໍກໍເພື່ອຊິຍ່າງອອກມາແຕ່ບ້ານກໍຈົນບ່າຍ 1 ບ່າຍ 2 ຈັ່ງຮອດພະລານ. ເທື່ອກໍຕຳເຂົ້າກິນ ຝົນຕົກເທື່ອກໍເອົາເຂົ້າມາຍ່າງໄຟແລ້ວກໍຕຳກິນ. ເອີ ມັນໄກຄວາມຈະເລີນນະ ບໍ່ຢາກຢູ່. ຄືຢູ່ພຸ້ນນະ ຢູ່ດິນຜົວບໍ່? ຂໍດິນໃຜ? ເອີ ດິນຜົວເອງ. ແລ້ວບັດນີ້ໃຜຢູ່ຊະດິນ? ນ້ອງສາວເພິ່ນກັບພໍ່ເພິ່ນ. ເລີຍພາກັນຕັດສິນໃຈມາຢູ່ແຖວພີ້ບໍ່? ໂດຍ. ອັນນີ້ຄືແນ່ຍາມເຮົາບໍ່ມີເຂົ້າກິນກໍໄປໄດ້ຢູ່ ເພາະມັນໄກຄວາມຈະເລີນແດ່. ໂດຍ ໄປແນວໃດ ແບບໄປຫາຂໍນີ້? ບໍ່ ແບບວ່າມີຄົນຈ້າງຄົນຫຍັງເຮົາກໍໄປແບບນີ້. ໂອ້ ໄປຫາຮັບຈ້າງ. ເພິ່ນບໍ່ມີ. ຮັບຈ້າງຫຍັງກໍ ໂດຍ ຢາກໄປເຮັດງານ ແຕ່ເພິ່ນນັ້ນເພິ່ນບໍ່ມີລົດ ກໍຊິຫາເຮັດແຖວບ້ານ. ໄປເສຍກໍຍ່າງຫັ້ນແຫຼະ ບໍ່ໄດ້ໄປບ່ອນອື່ນມັນໄກ ຈະຫາເຮັດແຖວໃກ້ໆເອົາ. ສົມມຸດວ່າໄປໃຫ້ດຳໄຮ່ດຳນາກໍແຖວນີ້ກໍມີຢູ່ບໍ່ລະ? ມີ ບໍ່ຊ່ວງເຂົາຈ້າງ ເຂົາຍັງທັນດຳນະບ້ານ. ເອີ ເຂົາຍັງບໍ່ທັນໄດ້ດຳ. ບັດເຂົາດຳກໍໄປເບິດຄົນແຫຼະ ເອົາໄປເບິດເລີຍ ລູກ ບັດເຂົາດຳກໍໄດ້. ຫອບໄປເບິດເລີຍ. ໄປເບິດເລີຍ. ເອີ ຮັບຈ້າງກໍດຳນາມື້ດຽວນີ້ກໍເພິ່ນຈ້າງວັນລະ 200,000 ວັນລະ 150,000 ໄດ້ໃດ. ບໍ່ຮອດ ບໍ່ຮອດບໍ່ຢູ່ທາງນີ້? 140,000 150,000 ແຖວນີ້. ແຖວບ້ານເຮົາຫາ ແຖວເຊໂນຫາ 200,000. ເອີ ກໍແລ້ວແຕ່ຄົນ ແລ້ວແຕ່ເພິ່ນຈ້າງຄືກັນຫັ້ນນະກະ. 150,000 200,000 ຄືກັນ. ມັນກໍແລ້ວແຕ່ຄົນ. ແມ່ນໆ. ອັນນີ້ວ່າຊື່ນີ້ຈ້າງວັນລະ 100,000. ເອົາ ສະພີ່ນ້ອງເນາະ ກໍເຂົ້າມາຢ້ຽມຢາມທາງຄອບຄົວຂອງເອື້ອຍເທ ຄືວ່າຄອບຄົວນ້ອງນ້ຳເນາະ ນ້ອງນ້ຳໃສ. ບ່າວກັບກ່ອນເດີບັດນີ້ເດີ. ດຽວມື້ໜ້າມາຢ້ຽມໃໝ່ເດີ. ເປັນຄົນດີເດີ. ສະບາຍດີ. ໂດຍ ເປັນຄົນດີ ເປັນຄົນຮູ້ເດີ. ໂດຍ. ຟັງຄວາມພໍ່ແມ່. ຢ່າຂີ້ຮ້າຍໄດ໋. ສໍ້ຢູ່ບໍ່? ບໍ່. ບໍ່ດື້ປານໃດ. ເອີ ໄປຊະພີ່ນ້ອງເນາະ ເບິ່ງ ຂໍອະນຸຍາດເບິ່ງເຮືອນນີ້ເດີ ເບິ່ງ ເອົາເຂົ້າໄມນີ້. ໂດຍ ເບິ່ງພີ່ນ້ອງເນາະ ຢາກໄດ້ ສົມມຸດວ່າເລືອກໄດ້ ອັນ ມີຜູ້ໃຫຍ່ເພິ່ນຊ່ອຍມານີ້ ຢາກໄດ້ຫຍັງ? ສິ່ງທີ່ລາວຕ້ອງການຕອນນີ້ນີ້ ຢາກໄດ້ເຮືອນ. ຮະ? ຢາກໄດ້ເຮືອນກັບຫ້ອງນ້ຳ. ເຮືອນກັບຫ້ອງນ້ຳ. ໂດຍ. ເຮືອນກໍສຳຄັນ ຫ້ອງນ້ຳກໍສຳຄັນ ອີກຢ່າງໜຶ່ງກໍເຂົ້າກິນກໍສຳຄັນຄືກັນ ເພາະວ່າເຮົາຫາໃນຄອບຄົວມັນກໍໝູນບໍ່ທັນ. ໂດຍ. ວ່າຈ້າງກໍມັນກໍບໍ່ແພງຄືບ່ອນອື່ນ ແບບພໍໄດ້ແຕ່ຊື້ກິນໃນຄອບຄົວນະ. ຫຼັກໆກໍຄືອັນ ຕອນນີ້ນີ້ຫຼັກໆກໍຄືເຂົ້າກິນກ່ອນຊະພີ່ນ້ອງເນາະ. ເຂົ້າກິນກ່ອນ ຖ້າວ່າເຮົາມີເຮືອນ ມີຫ້ອງນ້ຳຮຽບຮ້ອຍແລ້ວ ກໍເຮົາກໍຢາກໄດ້ລົດຈັກຄັນໜຶ່ງ ເກົ່າເຮົາກໍບໍ່ຕິ ແຕ່ວ່າເຮົາຢາກໃຫ້ເພິ່ນໄປຫາເຮັດງານເຮັດການທາງນອກນະ. ພໍໄດ້ລ້ຽງຄອບຄົວ. ອັນນັ້ນບໍ່ເວົ້າເຖິງກໍໄດ້ພີ່ນ້ອງເນາະ ເອົາໄປແຕ່ລະຂັ້ນຕອນພີ່ນ້ອງ ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາຫັ້ນນະພີ່ນ້ອງເນາະ. ຄືກະເລື່ອງຢາກໄດ້ກະບໍ່ມີໃຜເນາະ ບໍ່ຢາກໄດ້ເນາະ. ແຕ່ກະຄ່ອຍເຮັດຄ່ອຍຫາໄປຫັ້ນແຫຼະພີ່ນ້ອງເອີຍ. ຄັນເຮົາມາດຸ ມັນກະບໍ່ເຖິງຂັ້ນວ່າອົດຕາຍດອກເນາະ ຄົນເຮົາ. ຄັນແນມເຮົາຂີ້ຄ້ານ ກໍເວົ້າຕາມຕົງໆເລີຍພີ່ນ້ອງເນາະ ຄັນຂີ້ຄ້ານນີ້ມັນຊິເຮັດໃຫ້ເຮົາອົດຕາຍ. ຄັນເຮົາດຸຫາເງິນຫາຄຳ ກໍຢ່າງໜ້ອຍກໍບໍ່ລວຍກໍບໍ່ທຸກອີກ ພໍຢູ່ພໍກິນ. ແມ່ນ. ເອົາເບິ່ງພີ່ນ້ອງເນາະ ບັດນີ້ ສະບາຍດີເດີ. ສະບາຍດີ. ໂດຍ ສູ້ໆ ສູ້ຕໍ່ໄປ. ເບິ່ງ ພາມາເບິ່ງເຮືອນເພິ່ນພີ່ນ້ອງເນາະ. ແມ່ນເບິດເລີຍດິນນີ້ເນາະ ຄານີ້ເນາະ. ນີ້ພີ່ນ້ອງເອີຍ ເບິ່ງບ່ອນເພິ່ນຢູ່ ວິດກັນຢູ່ບໍ່ນອນນີ້? ບໍ່ວິດ. ບໍ່ວິດກັນຊ້ຳ. ສາມຄົນນອນເທິງ ສາມຄົນນອນຢູ່ຊັ້ນມັນກໍໄດ້. ໂອ້ ນີ້ເນາະ ທາງບ່ອນນີ້ເພິ່ນມາ. ສະບາຍດີພີ່ນ້ອງ. ໂດຍ ໄປ ຂ້ອຍຊິອອກເມືອໄດ້ບັດນີ້ ເຈົ້າເຂົ້າມາຍັງ? ເອົາ ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ກະ ຖ້າວ່າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ອຍເຫຼືອທາງຄອບຄົວຂອງເອື້ອຍເທ ຫຼືວ່ານ້ອງນ້ຳໃສ ພີ່ນ້ອງເນາະ ກໍຕິດຕໍ່ຫາທາງນ້ອງພັດໄຊໄດ້ພີ່ນ້ອງເນາະ. ກໍຫຼັກໆກໍຄືອີ່ຕົນກໍອີ່ຕົນເດັກນ້ອຍຫັ້ນແຫຼະພີ່ນ້ອງເນາະ ກະຫົວພຽງຫົວພີ່ນ້ອງເອີຍ ລູກເພິ່ນກໍໄດ້ເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ. ຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມ ແລະ ຕິດຕາມເນາະພີ່ນ້ອງເນາະ. ຝາກເປັນກຳລັງໃຈ ກົດໄລກົດແຊອອກໄປຫຼາຍໆ ພີ່ນ້ອງເນາະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນພີ່ນ້ອງເອີຍເນາະ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ໄປແລ້ວພີ່ນ້ອງເອີຍ.